ສະບາຍດີ ສະບາຍດີ ມາໄດ້ກິນກະປຸ້ນເດີ ກິນກະປຸ້ນນີ້ ເຫັນບໍ່ ຕີນໄກ່ ນີ້ ເປັນຕາແຊບບໍ່ ເປັນຕາແຊບບໍ່ ພຸ້ນນະ. ເຮັດກະປຸ້ນປາເດີພີ່ນ້ອງ ເຮັດກະປຸ້ນປາ. ເພິ່ນໄປໄດ້ປານິນມາ ໄດ້ປານິນມາແລ້ວກໍມາເຮັດນະ ນະ ເຮັດແບບບ້ານໆ ນີ້ ອຸ້ຍ ຕີນເຫ່ຍ ຕີນເຫ່ຍ ຕີນເຫ່ຍ. ມາ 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 ອ້າວ ບ່ວງຂ້ອຍຢູ່ໃສລະບັດ ເອີ ນີ້ ນີ້ ບ່ວງ ບ່ວງ ບ່ວງ. ມາເດີພີ່ນ້ອງເດີ ມາເດີ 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 ກິນແຊບໆ. ຕີນໄກ່. ແຊບເດ້ ແຊບເດ້. ເຜັດເນຍ. ໂອ້ໂຫ. ສະຫຼັດ ອັນນີ້ແມ່ນຜັກຢູ່ສວນ ອັນນີ້ພີ່ນ້ອງ ຜັກຢູ່ສວນບ້ານຂ້ອຍ ຢູ່ອັນທີ່ຂ້ອຍຖ່າຍໃຫ້ເບິ່ງ ສວນນ້ອຍ ສວນນ້ອຍບ້ານຂ້ອຍ. ເຮັດກິນໃຫ້ເບິ່ງ. ບົວລະພາຝຣັ່ງກໍແຊບເດ້ພີ່ນ້ອງ ກິ່ນມັນແຮງຢູ່ເດ້. ສ່ວນນ້ອຍຂ້ອຍພໍໄດ້ກິນຢູ່ເດີ້. ຜັກຂາວທອງສວນນຳເດີ້ ສວນຂ້ອຍມີຜັກຂາວທອງ ແລ້ວກໍມີອັນບົວລະພາຝຣັ່ງ. ພວກເຈົ້າວ່າບໍ່ກິນຫຍັງກໍບໍ່ແຊບ ຕ້ອງກິນມື້ເລີຍ. ມູນແມ່ມູນພໍ່ໃຫ້ມານີ້ ກໍຄືວ່າແຊບວ່າມື້ນີ້ ແຊບເດ້. ຂາດຖົ່ວງອກ. ວ່າຊິໄປຕະຫຼາດ ວ່າຊິໄປຕະຫຼາດຢູ່ ມີບັນຫາກັບລົດກໍເລີຍເມື່ອຍ. ກິນຫຍັງ ມີຫຍັງກໍກິນໄປຢູ່ຕູ້ເຢັນຊີ້ນະ. ອັນນີ້ຜັກເຫຼືອຢູ່ຕູ້ເຢັນ ແລ້ວກໍພາກັນປູກເອົານະ. ໂອ້ ລູກຊີ້ນກໍຢູ່ຕູ້ເຢັນມີນະ. ນົວໆ ປາແດກ ປາແດກກໍເປັນຖັງໃຫຍ່ພຸ້ນນະ ປາແດກ. ກະດູກ. ເຮັດເອງແຊບເອງເດ້ພີ່ນ້ອງເອີຍ. ຂ້ອຍມັກປາແດກ. ເວລາຕົ້ມປາແດກນີ້ຈະເໝັນເບິດເລີຍຄັບ ຄັບຕຶກນີ້ ໄດ້ເປີດເບິດ ປົງອອກປົງອ່ຽມ. ອີ່ຕົນນັ້ນ ອີ່ຕົນອັນຫ້ອງຂ້າງຄຽງກັບປານນັ້ນແຫຼະ ແຕ່ວ່າເຮັດຈັ່ງໃດໄດ້ເນາະ ເກີດມາເປັນຄົນລາວມັນຂາດບໍ່ໄດ້ເດ້ປາແດກ. ລູກລາວ. ມີແຕ່ໝາກເຂົ້ານັ້ນບໍ່ໃສ່ປາແດກເດີ ກາຍຫັ້ນໃສ່ເບິດ ເປັນເອາະເປັນແກງ ປາແດກທັງນັ້ນ. ຄັນໝາກເຂົ້າໃສ່ປາແດກໄດ້ກໍຊິໃສ່. ກິນບັກໃຫຍ່ບັກໃຫຍ່. ມີແຂກບໍ່ໄດ້ຮັບເຊີນມາໂຕໜຶ່ງ. ເມືອງຝຣັ່ງມີແມງວັນພວກເຈົ້າ ຍາມຮ້ອນຊິເຫັນແມງວັນບິນເບິ່ນຢູ່ ມັນໄດ້ກິນປາແດກ. ເຂົ້າຕົ້ມແລ້ວເຂົາໃສ່ປາແດກແລ້ວມັນໄດ້ກິນ ເຂົາເປີດປົງອ່ຽມໄວ້. ວົ້າວ່າມັນບໍ່ເຜັດ ກິນໄປກິນໄປເຜັດເດ້. ຮັກສາໜ້າທີ່ໄດ້ເລີຍເດ້ນີ້. ອັນນີ້ໄປບໍ່ລອດເດີ້ພີ່ນ້ອງ ລູກຊີ້ນໄປບໍ່ລອດ. ຍັງເຫຼືອຢູ່ສອງຕີນ ຍັງເຫຼືອຢູ່ສອງຕີນ. ເອົາເທົ່ານີ້ກ່ອນເນາະ. ໂຊກດີທຸກຄົນ ບາຍບາຍ.